ສະໝັກງານມື້ນີ້ພ້ອມເລີ່ມງານມື້ອື່ນເດີ. ຖ້າພີ່ນ້ອງຄົນໃດທີ່ສົນໃຈງານເຂົ້າມາສະໝັກໄດ້ເດີ. ແລະມື້ນີ້ຈະມີງານມາແນະນຳພີ່ນ້ອງອີກແລ້ວ, ມີເຂົ້າມາຢູ່11 ງານເດີ. ໜ້າງານທີໜຶ່ງຈະເປັນແມ່ບ້ານທົ່ວໄປ ເງິນເດືອນ12,000, ບ່ອນເຮັດງານນີ້ແມ່ນຢູ່ພັດທະນາການ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ. ສ່ວນໜ້າງານທີສອງເປັນແມ່ບ້ານພີ່ລ້ຽງນ້ອງ, ອັນນີ້ຄ່າຈ້າງເງິນເດືອນ14,000 ເຖິງ16,000 ເນາະ, ບ່ອນເຮັດງານນີ້ແມ່ນຢູ່ກຸງເທບກີທາ, ມີນາຍຈ້າງສອງຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງແລກເກີດເນາະ, ດູແລທຸກຢ່າງທີ່ກ່ຽວກັບນ້ອງ. ໜ້າງານທີສາມຈະເປັນແມ່ບ້ານທົ່ວໄປນີ້ ເງິນເດືອນ12,000 ເນາະ, ບ່ອນເຮັດງານນີ້ແມ່ນຢູ່ບາງບົວທອງ, ມີນາຍຈ້າງໜຶ່ງຄົນ, ໝາໜຶ່ງໂຕ, ຂໍຄົນທີ່ທຳຄວາມສະອາດບ້ານ, ຊັກຜ້າ, ລີດຜ້າໄດ້ເນາະ. ສ່ວນງານທີສີ່ຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງນີ້ແມ່ນ18,000, ບ່ອນເຮັດງານນີ້ແມ່ນຢູ່ບາງນາຕາດ. ທີ່ບ້ານນາຍຈ້າງມີນາຍຈ້າງຢູ່ສາມຄົນ, ມີຜູ້ສູງອາຍຸໜຶ່ງຄົນເນາະ, ຕິດຕຽງ, ຕ້ອງດູແລທຸກຢ່າງໃນສ່ວນຂອງຜູ້ສູງອາຍຸ ເພາະວ່າເພິ່ນເຈາະຄໍເນາະ, ຟິດອາຫານ, ຂໍຄົນທີ່ຟິດອາຫານໄດ້ເນາະ. ສ່ວນໜ້າງານທີຫ້າຈະເປັນແມ່ບ້ານໄປເຊົ້າເຢັນກັບ, ແມ່ບ້ານພີ່ລ້ຽງນ້ອງໄປເຊົ້າເຢັນກັບ ເງິນເດືອນ15,000, ບ່ອນເຮັດງານນີ້ແມ່ນຢູ່ລາມຄຳແຫງ 160, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ, ເຂົ້າງານ 10 ໂມງ 00 ເລີກງານ 19 ໂມງ 00 ນາທີ, ເຮັດໜ້າທີ່ດູແລນ້ອງໜຶ່ງຄົນ ອາຍຸ 1 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານທີຫົກຈະເປັນແມ່ບ້ານດູແລຜູ້ສູງອາຍຸ, ອັນນີ້ຄ່າຈ້າງນີ້ແມ່ນ15,000 ເນາະ, ບ່ອນເຮັດງານນີ້ແມ່ນຢູ່ລາມຄຳແຫງ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ, ເຮັດໜ້າທີ່ເບິ່ງນ້ອງ, ເຮັດໜ້າທີ່ດູແລຜູ້ສູງອາຍຸເນາະ, ໜຶ່ງຄົນ ອາຍຸ 72 ປີ, ຊ່ອຍເຫຼືອເຈົ້າຂອງໄດ້ເລັກນ້ອຍ, ເຮົາຕ້ອງຄອຍພະຍຸງທຸກຢ່າງເນາະ. ສ່ວນໜ້າງານທີເຈັດຈະເປັນແມ່ບ້ານທົ່ວໄປ, ອັນນີ້ເງິນເດືອນເລີ່ມຕົ້ນຢູ່ທີ່12,000 ເນາະ, ບ່ອນເຮັດງານນີ້ແມ່ນຢູ່ບາງກະປິ, ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງເດີ. ໜ້າງານທີແປດຕ້ອງການແມ່ບ້ານແມ່ຄົວ, ຂໍຄົນທີ່ເຮັດກັບເຂົ້າໄດ້ດີເລີຍ, ອັນນີ້ເງິນເດືອນ15,000, ບ່ອນເຮັດງານນີ້ແມ່ນຢູ່ປາກເກັດ, ມີນາຍຈ້າງສາມຄົນ, ມີໝາສອງເນາະ. ຕ້ອງການຄົນທີ່ບໍ່ຢ້ານໝາເນາະ. ສ່ວນງານທີເກົ້າ ອັນນີ້ຈະເປັນແມ່ບ້ານຮ້ານອາຫານໄປກັບເນາະ, ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດຊອຍ 26, ສະຖານທີ່ທຳງານເປັນຮ້ານອາຫານ, ເຂົ້າງານ 9 ໂມງ 00 ເລີກງານ 18 ໂມງ 00 ນາທີເນາະ. ສ່ວນໜ້າງານທີ 10 ຈະເປັນແມ່ບ້ານອອບຟິດໄປເຊົ້າເຢັນກັບເດີ, ອັນນີ້ບ່ອນເຮັດງານນີ້ແມ່ນຢູ່ອ່ອນນຸດ ຫຼືວ່າຢູ່ປະເວດເນາະ. ເງິນເດືອນ15,000 ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ສ່ວນໜ້າງານສຸດທ້າຍຈະເປັນແມ່ບ້ານທົ່ວໄປ, ໃນຄ່າຈ້າງນີ້ແມ່ນ12,000 ເນາະ, ບ່ອນເຮັດງານນີ້ແມ່ນຢູ່ລາດຊະພຶກ, ມີນາຍຈ້າງສີ່ຄົນ, ມີໝາຊິວາວາສອງໂຕເດີ, ຂໍຄົນທີ່ບໍ່ຢ້ານໝາ. ສຳລັບຜູ້ໃດທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ແມ່ນເຂົ້າມາກອກໃບສະໝັກໄດ້ເດີ, ເຮົາເປີດໃຫ້ບໍລິການທຸກມື້ເນາະ, ຕັ້ງແຕ່ເວລາ 8 ໂມງເຄິ່ງຮອດ 6 ໂມງເຄິ່ງເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.